ນີ້ດຽວຈະອະທິບາຍຜົນກວດໃຫ້ຟັງເດີ. ເລີ່ມຈາກຜົນການເອໂກເນາະ ເອໂກ ພວກຕັບ ຖົງດີ ມ້າມ ປາກ ຖືວ່າປົກກະຕິດີເນາະ. ໂດຍ. ສ່ວນວ່າທີ່ເສຍມາໄຂຫຼັງເບື້ອງຂວາກັບເບື້ອງຊ້າຍ ລະຈະມີນິ້ວເນາະ. ໂດຍ. ນິ້ວ ແຕ່ວ່າມັນນິ້ວນ້ອຍເນາະ. ໂດຍ. ແຕ່ກະຍັງບໍ່ເຖິງຂັ້ນວ່າຊິເຮັດໃຫ້ເຈົ້າເຈັບນະ. ໂດຍ. ເພາະວ່າມັນຍັງບໍ່ລົງ ແລະ ຍັງບໍ່ທັນມີນ້ຳອັ່ງເນາະ. ໂດຍ. ແລ້ວມັນຈະບໍ່ ກະເປັນສ່ວນໜຶ່ງຂອງສາເຫດເຈັບຫຼັງ ແຕ່ມັນບໍ່ແມ່ນສາເຫດຫຼັກ. ເອົາ ພີ່ນ້ອງ ເປີດຄລິບເປີດພາບອີກມື້ນີ້ເນາະພີ່ນ້ອງ ກະຢູ່ຮ້ານນ້ອຍຄອຍທາງຄືເກົ່າເດີພີ່ນ້ອງ. ມື້ນີ້ກະຊິພາທາງເອື້ອຍເນາະ ຫຼືວ່າທາງແມ່ນ້ອງເພັດນີ້ແຫຼະພີ່ນ້ອງເນາະ ເພິ່ນພາເພິ່ນໄປໂຮງໝໍພີ່ນ້ອງ. ກະຊິໄປກວດເບິ່ງວ່າອາການເພິ່ນເປັນຈັ່ງໃດ ແລ້ວກະເພາະວ່າໄປຕອນນັ້ນຢູ່ໂຮງໝໍແຂວງ ກະເພິ່ນວ່າບໍ່ແມ່ນນິ້ວ ແລ້ວເພິ່ນກະໃຫ້ກັບ ກະເລີຍວ່າມື້ນີ້ກະຊິມາພາເພິ່ນໄປໂຮງໝໍຄລີນິກຫວຽດຢູ່ເຊໂປນພີ່ນ້ອງເນາະ. ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ເນາະພີ່ນ້ອງ ວ່າຊິໄປກວດເບິ່ງວ່າເປັນພະຍາດອີ່ຫຍັງເນາະ ເພາະວ່າເຮົາກະຍັງບໍ່ຮູ້ ບໍ່ແນ່ໃຈ ມີແຕ່ກວດອີກບາດນີ້ ສຸດນຳຫວຽດເນາະ. ເພາະວ່າໂຮງໝໍຫວຽດກະ ຄັນວ່າຫວຽດວ່າເປັນພະຍາດນັ້ນພະຍາດນີ້ກະຊິຮູ້ເນາະ. ໂດຍ ກະຊິລຸ້ນນຳກັນພີ່ນ້ອງ ກະຊິຖາມທາງແມ່ນ້ອງເພັດອີກເນາະ ເພິ່ນວ່າເຈັບ ຈັກເຈັບຢູ່ໃສ ຍັງເຈັບຢູ່ ເຈັບແອວນີ້ແຫຼະເນາະ. ເອົາ ສະບາຍດີເດີ. ໂດຍ ອັນໃດ ເປັນແນວໃດອາການ? ແຕ່ຍັງບໍ່ດີຄືເກົ່າ ຍັງເຈັບ. ຍັງເຈັບບໍ່? ໂດຍ ກະຊິພາເພິ່ນໄປໂຮງໝໍກ່ອນພີ່ນ້ອງ. ມື້ນີ້ພາເພິ່ນໄປກວດເອັກຊະເຣຄືເກົ່າ ແລ້ວກະໄປກວດຢູ່ຄລີນິກຫວຽດນີ້ແຫຼະພີ່ນ້ອງ ເພາະວ່າໄປຢູ່ສະຫວັນເພິ່ນກະວ່າບໍ່ແມ່ນນິ້ວ ແລ້ວກະຊິໄປກວດອີກຢູ່ຄລີນິກເຊໂປນອີກ ຄລີນິກຫວຽດ. ເປັນຈັ່ງໃດກະຊິໄດ້ຮູ້ນຳກັນພີ່ນ້ອງເນາະ ກະຊິໄປອັບເດດຢູ່ພຸ້ນແຫຼະ ຢູ່ໂຮງໝໍເພິ່ນວ່າເປັນພະຍາດຫຍັງ. ໃຜ ຄົນນ້ອຍນີ້ກະໄປບໍ່? ໄປ. ໂດຍ ຈັກຄົນໄປມື້ນີ້? ສາມເຮົາ. ສາມ. ສາວເພັດແດ່ບໍ່? ໂດຍ ສະບາຍດີປ້າລຸງ. ອ້າວ ສະບາຍດີ ສະບາຍດີ ເຖົ້າ. ສະບາຍດີ. ໂອ້ຍ ບໍ່ຢາກອີກ ຄົນບໍ່ມີມາລະຍາດ. ເພິ່ນບໍ່ເຄີຍເຂົ້າກ້ອງແດ່ເນາະ ປົກກະຕິເດັກນ້ອຍເນາະ. ຄັນວ່ານາງນຸດດາ ຜູ້ຢູ່ ສະບາຍດີ. ໂດຍ ເອົາ ຈັ່ງໃດກະລຸ້ນນຳກັນພຸ້ນລະພີ່ນ້ອງເນາະ ຊິພາທາງເອື້ອຍກັບຫຼານໄປຄລີນິກຫວຽດພຸ້ນ ຢູ່ເຊໂປນເນາະ. ເອົາ ພີ່ນ້ອງ ເປີດພາບອີກ ມື້ນີ້ມາຢູ່ຮອດຈອດເຖິງແລ້ວ ຄລີນິກຂອງຄົນພະຍາດເນາະ ຢູ່ເຊໂປນເນາະ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເນາະ. ນີ້ກະພາແມ່ນ້ອງເພັດກັບນ້ອງເພັດໄປກວດຢູ່ຄລີນິກລາວຫວຽດຢູ່ເຊໂປນເນາະ. ຈັ່ງໃດ ແມ່ໄປກວດແລ້ວ? ກຳລັງໄປກວດເນາະ. ໂດຍ ມາທາງລູກຊາຍເພິ່ນ ແລ້ວກະເຮົາກະມາທາງນ້ອງດາວເນາະ. ເອົາ ມີແຕ່ຊິເຂົ້າໄປພຸ້ນແລ້ວຊິຖາມເບິ່ງ ໂຕກວດເອັກຊະເຣຫຍັງນີ້ແຫຼະ ຖ້າແລ້ວກະຊິມີຫຍັງກະຊິໄປລຸ້ນນຳກັນເນາະ. ເອົາ ຊິເຂົ້າໃນກ່ອນເດີ. 3 ມິລລິ. ວ່າໄງ? ຂ້າງຊ້າຍນິ້ວເນາະ. ຂວາກໍນິ້ວ. ໂດຍ. ແຕ່ວ່າມັນນິ້ວນ້ອຍໆ. ໂດຍ ໂດຍ. ອອກໄປຈ່າຍເງິນຄ່າກວດແລ້ວນະ ດຽວເຂົາຊິພາໄປ ໂດຍ ເອັກຊະເຣໄປ ຕ້ອງເລືອດ ກວດເລືອດຕໍ່. ໂດຍ. ໄປ ຄ່າກວດ ເອົາເງິນຄ່າກວດ ຈ່າຍເງິນ 600,000 650,000. ນ້ອງມີແຕ່ຈ່າຍເງິນຄ່າກວດອັນນັ້ນນະ ແມ່ນ. 610,000 ກີບ ຄ່າກວດ ຄົບແລ້ວ. ນັບຄົບແລ້ວ ຄົບກໍຈ່າຍໃຫ້ເພິ່ນ ເພິ່ນຈ່າຍໃຫ້ທ່ານໝໍເພິ່ນລະ ເພິ່ນກໍຊິໄປກວດຕໍ່ອີກ. ໂດຍ. ຄັ້ງແລກນະ ບ່າວບຸນຄົງເຂົ້າມາຄລີນິກ. ທ່ານໝໍເພິ່ນກໍກຳລັງກວດເລືອດຢູ່ເນາະ ກວດເລືອດຮຽບຮ້ອຍ ແລ້ວກໍຊິກວດ ມີຫຼາຍແນວ ສ່ອງໄຟຟ້າ ມີຫຍັງນີ້ແຫຼະພີ່ນ້ອງ. ຍັງຖ້າເພິ່ນກວດຢູ່ເນາະ. ເພິ່ນກວດຫຍັງຢູ່ໃນເມື່ອກີ້ນີ້? ກວດໄຟຟ້າ. ກວດໄຟຟ້າ ໂດຍ ແລ້ວກໍຍັງຊິຖ້າເພິ່ນກວດ ເພິ່ນກໍ ອັນນ່າ ກວດຍ່ຽວອີກ ກວດຍ່ຽວກໍແລ້ວ ຍັງຊິຖ້າເພິ່ນກວດນີ້ແຫຼະ ວ່າເປັນຈັ່ງໃດກໍລຸ້ນນຳກັນອີກ. ຖືວ່າເປັນນິ້ວເນາະ ແຕ່ວ່ານິ້ວນ້ອຍໆນີ້ ເປັນນິ້ວ ນິ້ວນ້ອຍໆເນາະ ບ່ອນໝາກໄຂ່ຫຼັງ ກັບໝາກໄຂ່ຫຼັງແນ່ເນາະ ມີໝາກໄຂ່ຫຼັງແນ່ ໝາກໄຂ່ຫຼັງ ທີ່ແບບວ່າເຈັບ. ຈັກປີແລ້ວນີ້? ເນາະ ໂຕນີ້ເນາະ ນິ້ວໝາກໄຂ່ຫຼັງທັງສອງເບື້ອງເນາະ ເບື້ອງຊ້າຍໃຫຍ່ລະແມ່ນ 10 ມິນລີ ຫຼືວ່າ 1 ຊັງຕີເນາະ ແລ້ວກໍເບື້ອງຂວາລະແມ່ນ 8 ມິນລີ ຫຼືວ່າ 0.8 ຊັງຕີເດີ. ສ່ວນພວກຍ່ຽວ ພວກຍ່ຽວ ຫ້ວຍໄຂ່ມົດລູກ ຖືວ່າປົກກະຕິດີເນາະ. ຜົນການເອໂກ້ຄືແນວນັ້ນ ແລ້ວຜົນການເອັກຊະເຣເນາະ ກະດູກເນາະ ຢູ່ນີ້ກໍຈະເຫັນເນາະ ອັນນີ້ຈະເປັນນິ້ວເນາະ ອັນນີ້ເບື້ອງຂວາເຫັນຢູ່ເນາະ. ອັນນີ້ຈະເປັນກະດູກສັນຫຼັງເນາະ ກະດູກສັນຫຼັງຂອງລາວເລີ່ມມີກະດູກ ປົງກະດູກເສື່ອມແລ້ວເນາະ ເຫັນບໍ່ ໂຕແຫຼມໆອອກມານີ້ເດີເນາະ. ນີ້ລະເປັນສາເຫດທີສອງເນາະ. ຮັກສາໄດ້ບໍ່? ໂຕກະດູກປົງກະດູກເສື່ອມນີ້ ມັນບໍ່ສາມາດທີ່ຈະຮັກສາໃຫ້ຫາຍຂາດໄດ້ ມີແຕ່ວ່າເຮົາບໍ່ໃຫ້ເຮັດວຽກໜັກ ແລ້ວມັນກໍບໍ່ໄປກົດທັບລະບົບເສັ້ນປະສາດ ກໍບໍ່ເປັນຫຍັງເນາະ. ເພາະວ່າອາຍຸສູງສ່ຳໃດ ແລ້ວມັນແຮງຈະຂຶ້ນຫຼາຍເນາະ. ໂຕນີ້ຄັນວ່ານັ້ນແລ້ວມີແຕ່ຜ່າຕັດ ແຕ່ວ່າເຮົາບໍ່ແນະນຳ ທ່ານໝໍບໍ່ໄດ້ແນະນຳຜ່າຕັດເນາະ. ມີແຕ່ວ່ານັ້ນ ມີແຕ່ວ່າມື້ນີ້ ທີ່ທາງດ້ານຂອງ ອະທິບາຍໝົດກ່ອນເນາະ. ແລ້ວຕໍ່ໄປຈະເປັນຜົນກວດເລືອດ ຖືວ່າເມັດເລືອດຂາວ ເມັດເລືອດແດງ ເກັດເລືອດປົກກະຕິດີ. ກວດນ້ຳຍ່ຽວເນາະ ມັນຈະມີທາງດ້ານຂອງນ້ຳຕານເນາະ ນ້ຳຕານ ແລ້ວກໍພວກເກືອແຮ່ ໂດຍ. ເກືອແຮ່ຢູ່ໃນຮ່າງກາຍບໍ່ຕ້ອງການເນາະ. ໂດຍ. ສະແດງວ່າມີອາການຂອງອັກເສບທາງເດີນປັດສະວະນຳເນາະ. ໂດຍ. ສ່ວນວ່າຄ່າຂອງໝາກໄຂ່ຫຼັງຫັ້ນປົກກະຕິດີເນາະ. ໂດຍ. ບໍ່ໄດ້ກ່ຽວກັບໝາກໄຂ່ຫຼັງເນາະ. ໂຕນີ້ນະ ມັນຈະມີຢູ່ສອງຢ່າງເນາະ ກ່ຽວກັບກະດູກ ແລ້ວກະເສັ້ນເອັນ ແລ້ວກະທາງດ້ານຂອງນິ້ວເດີ. ໂດຍ. ໂຕນີ້ເນາະ ສອງຢ່າງຄືແນວນັ້ນເນາະ. ໂຕໝາກໄຂ່ຫຼັງນີ້ຊະ? ໝາກໄຂ່ຫຼັງຍັງດີເນາະ. ຍັງດີເນາະ. ໂດຍ ໝາກໄຂ່ຫຼັງມັນບໍ່ ຮູບຮ່າງໜ້າຕາດີເນາະ ແຕ່ວ່າມັນມີນິ້ວຢູ່ໃນໝາກໄຂ່ຫຼັງເນາະ. ບໍ່ໄດ້ມີໝາກໄຂ່ຫຼັງເສື່ອມ ບໍ່ມີໝາກໄຂ່ຫຼັງຊຸດໂຊມ ແລ້ວກໍບໍ່ມີໝາກໄຂ່ຫຼັງອັ່ງນ້ຳ ພຽງແຕ່ນິ້ວໝາກໄຂ່ຫຼັງເນາະ. ໂດຍ. ມັນນອນຢູ່ໃນໝາກໄຂ່ຫຼັງເດີ. ໂດຍ. ມັນຍັງບໍ່ລົງຕາມທໍ່ສົ່ງ ຄັນລົງຕາມທໍ່ສົ່ງ ແລ້ວກໍມັນອັ່ງນ້ຳ ແລ້ວຈະເຮັດໃຫ້ເຈັບແມ່ນແທ້ ອັນນັ້ນແມ່ນຍ້ອນນິ້ວ. ແຕ່ໂຕນີ້ລະມັນຈະກ່ຽວກັບກະດູກສັນຫຼັງ ແລ້ວກໍກ້າມເນື້ອເນາະ. ໂດຍ. ມື້ນີ້ມີແຕ່ວ່າໃຫ້ໃສ່ຢາເນາະ. ໂດຍ. ໃສ່ຢາ ແລ້ວກໍຝັງເຂັມເນາະ. ໂດຍ. ແລ້ວກໍສັກຢາເຂົ້າບໍລິເວນເຈັບນີ້ໃຫ້ເດີ. ແລ້ວກໍ ຮັບຢາມາກິນຢູ່ເຮືອນເນາະ. ໂດຍ ໂດຍ. ສະຫຼຸບອີກເທື່ອໜຶ່ງເນາະ ໜຶ່ງ ນິ້ວໝາກໄຂ່ຫຼັງທັງສອງເບື້ອງ ສອງເນາະ ກະດູກເສື່ອມ ກະດູກໂປ່ງ ໂດຍ ເນາະ ກະດູກສັນຫຼັງເນາະ ຢ່າໄປກົດທັບເສັ້ນປະສາດໃຫ້ເຈັບບໍລິເວນນີ້ເດີ ໂດຍ ເນາະ. ໂດຍ ສະນັ້ນ ວິທີການຮັກສາ ໃສ່ຢາ ຝັງເຂັມ ສັກຢາ ແລ້ວກະຮັບຢາມາກິນຢູ່ເຮືອນ ໂດຍ ໂດຍ ເນາະ. ໂດຍ. ທີ່ວ່າເປັນສາເຫດວ່າຍ້ອນນິ້ວລົງ ຍັງບໍ່ເຖິງຂັ້ນວ່າຈະເຈັບແຮງປານນີ້ເນາະ. ຜ່າຕັດກໍບໍ່ໄດ້ເນາະ. ໂດຍ ບໍ່ຈຳເປັນຜ່າຕັດ ໂດຍ ເນາະ. ໂດຍ. ມີແຕ່ວ່າເຮົາຈະຈັດຢາສະຫຼາຍນິ້ວໃຫ້ກິນເດີ ໂອເຄ ເນາະ ກໍຊິມີແຕ່ແນວນັ້ນເດີ. ໂດຍ ໂດຍ. ຂອບໃຈເນາະ ກະຄືທ່ານໝໍເພິ່ນວ່ານະ ເປັນນິ້ວ ແຕ່ວ່ານິ້ວຢູ່ໝາກໄຂ່ຫຼັງນີ້ແຫຼະ ແລ້ວກະມີກະດູກເສື່ອມມັນໂປ່ງນະ ຄືເພິ່ນວ່າຫັ້ນ ແຕ່ວ່າຜ່າຕັດເພິ່ນກໍບໍ່ໃຫ້ແນະນຳແບບວ່າຜ່າຕັດ ມີແຕ່ວ່າຝັງເຂັມ ແລ້ວກະຊື້ຢາ ກິນຢາລະລາຍນິ້ວເອົາຫັ້ນແຫຼະ. ແລ້ວກະພະຍາຍາມໃຫ້ກິນນ້ຳສະອາດນີ້ແຫຼະ ກິນນ້ຳດື່ມຕະຫຼອດແຫຼະ ຊື້ນ້ຳດື່ມໃຫ້ແມ່ ເຫັນ ນ້ຳດື່ມຫົວເສືອຫັ້ນຫຼາຍເນາະ. ຊື້ຫົວເສືອຕຸກ 10 ພັນ. ໂດຍ ຊື້ເປັນແພັກໂລດ. ຕຸກໃຫຍ່ຫັ້ນກໍບໍ່ສະອາດ ຕຸກເຮົາກິນ. ໂດຍ. ນ້ຳດື່ມຫົວເສືອສະອາດ. ນະ ສະບາຍດີ. ອັນນີ້ກະທາງນ້ອງດາວນີ້ມາເນາະ. ອ້າວ ເພິ່ນເປັນຫຍັງ ເພິ່ນເປັນຫຍັງກະ ກະເພາະ ຄົນມາທາງໃດ ທາງພຸ້ນແຫຼະ ຫຼວງພະບາງບໍ່ ເຈົ້າຢູ່? ຄືວ່າເຮັດວຽກນຳກັນ ແຕ່ເກົ່າຫັ້ນນະ. ໂອ້ ໂດຍ ໂດຍ ຫາກະມານີ້ໂຮງໝໍ. ໂອ້ ມາແຕ່ເຊົ້າ. ອໍ ໂດຍ ໂດຍ ເປັນແນວໃດ ໄຄນີ້ແຫຼະບໍ່? ເຈັບກະເພາະ. ອໍ ເພາະລຳໄສ້. ໂດຍ ເຮັດວຽກຢູ່ທາງໃດ? ນາໂທນ. ນາໂທນ ໂດຍ ແຕ່ເກົ່າເຮັດວຽກນຳກັນບໍ່ກັບເມຍ? ເຮັດວຽກນຳກັນແຕ່ກີ້. ອໍ ໂດຍ. ເຈົ້າ ເຈົ້າ ເຈົ້າ. ຍັງບໍ່ໄດ້ແລ້ວ ຊິຄືແນວໃດ ຍັງຊິພໍແນວໃດອີກ. ເຈັບກໍອົດຫັ້ນແຫຼະເນາະ. ເຈັບກໍອົດ. ໂອ້ ວ່າເຈັບຫັ້ນແຫຼະ ກໍອົດເອົາ. ເຂັມຄືກັນ ເພິ່ນບອກວ່າພໍ ພໍ ເອົາເລືອດ ເອົາບໍ່ແລ້ວຊ້ຳ. ໂດຍ. ອົດເອົາ ອົດເອົາ. ເພິ່ນອົດບໍ່ໄດ້ກໍບໍ່ດີແຫຼະ ແຕ່ອົດເອົານີ້ແຫຼະ. ຄັນບໍ່ເຮັດອັນນີ້ລະບໍ່ດີເດ້. ແມ່ນ. ເຈົ້າຕ້ອງມາໂຮງໝໍ ຕ້ອງຟັງຄວາມທ່ານໝໍບອກ ບໍ່ແມ່ນວ່າຢາກເຮັດລະເຮັດ ບໍ່ຢາກເຮັດລະບໍ່ເຮັດ. ທ່ານໝໍເພິ່ນກະຝັງເຂັມ. ຍັງວ່າ ປາ ຝົນຕົກລົງມາແຮງອີ່ຫຼີເນາະ. ຢ້ານ ຢ້ານຫຍັງ? ຢ້ານຫຍັງ? ໂອ້ ຢ້ານເຂັມອີກ. ຂົນລຸກ. ຄັນໄປໂຮງໝໍກໍແລ້ວແຕ່ທ່ານໝໍເພິ່ນເຮັດໃຫ້ດີຫັ້ນແຫຼະ. ໂດຍ. ພິ່ນວາງຢາກິນໃຫ້ 10 ມື້. ໂດຍ. ແລະມີຢາໂຕສະລາຍໜິ້ວນະ ເພິ່ນວາງໃຫ້ເດືອນໜຶ່ງເລີຍ. ໂດຍ. ແລ້ວກະຢາໃສ່ມື້ນີ້ ຝັງເຂັມ ສັກຢາໂຕວ່າລາວເຈັບແອວນີ້ ລວມທັງໝົດລະຖືກຢູ່ 2,215,000 ກີບ. ໂດຍ ໂດຍ. ໄດ້ເນາະ. ໂອເຄ ເຕະປະຕົວລະເບີນ 2,220,000. ລາວຂຽນໃສ່ຢູ່ບິນເດ້. ໂດຍ ກະລາວຂຽນຢູ່ບິນຢູ່ແລ້ວ ແຕ່ວ່າລາວແຈ້ງຊື່ໆກ່ອນເນາະ. ໂດຍ ແຈ້ງລາຄາໃຫ້ຮູ້ ເພາະວ່າຄັນ ຄັນລາວບໍ່ໄດ້ ຫຼືວ່າ ແມ່ນ ເພິ່ນຈັດຢາໃຫ້ໃໝ່ ໂດຍ ເຂົາຈັດຢາໃຫ້ໃໝ່. ແມ່ນ. ເຂົາຈະເອົາຢາອອກອີກ. ໂດຍ ໄດ້ຢູ່. ຄັນລາວໄດ້ສ່ຳລາຄານັ້ນ ໂອເຄ ຕົກລົງ ເພິ່ນເຮັດໃຫ້. ໂດຍ. ແມ່ນ. ໄດ້ບໍ່? ໄດ້ ໄດ້. ໄດ້. ໂດຍ ໂດຍ ໂອເຄເນາະ. ໂຕນີ້ມັນຕ້ອງໄດ້ກິນໄລຍະຍາວ ໂຕນີ້ລະດັບເດືອນ. ໂດຍ. ຕ້ອງຮູ້ ບໍ່ແມ່ນກິນສອງສາມມື້ແລ້ວຊິລົງໃຫ້ໜິ້ວນະ. ໂດຍ. ເດືອນ 2 ເດືອນ 3 ເດືອນ. ໝໍກະສີດຢາ. ອ້າວ ກະມີແຕ່ສີດທາ ທ່ານໝໍເພິ່ນໃສ່ຢາກ່ອນເນາະ ໃສ່ຢາ. ມີແຕ່ວ່າເພິ່ນຝັງເຂັມ ຝັງເຂັມແລ້ວ ແລ້ວກະເພິ່ນຊິໃສ່ຢາ ໃສ່ຢາແລ້ວກະຊິໃຫ້ເມືອພັກຢູ່ເຮືອນ ພັກຢູ່ເຮືອນ ຄືວ່າຈຳນວນເງິນກະທັງໝົດກະ ໂຕເຮົາກວດເມື່ອກີ້ນີ້ຕ່າງຫາກເນາະ 600,000 ປາຍ 610,000 ແລ້ວກະເງິນໂຕເພິ່ນໃສ່ຢາຫຍັງ ວາງຢາຫຍັງ ຝັງເຂັມ 2 ລ້ານກັບ 200,000 ປາຍ. ໂດຍ ບໍ່ ເອົາເງິນບ່າວກ່ອນກະໄດ້ ບໍ່ເປັນຫຍັງເນາະ. 2 ລ້ານ. ໂດຍ ເນາະ ເອົາ ກະມີແຕ່ຊິລຸ້ນນຳກັນອີກພີ່ນ້ອງເນາະ ຄລິບຕໍ່ໄປເນາະ. ສຳລັບຄລິບນີ້ກະໄດ້ຊິຂໍລ່ຳລາ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມຄລິບນີ້ໄປແລ້ວເດີ ສະບາຍດີເນາະ.